ເລົ່ານິທານເລື່ອງໜຶ່ງສູ່ຟັງພີ່ນ້ອງ. ນິທານມີຢູ່ວ່າ ຍ່າຮັກລູກໃພ້ບໍ່ສ່ຳກັນ. ເພິ່ນມີຫຼາຍໃພ້ເນາະ ເພິ່ນມີຫຼາຍໃພ້ ໄປຢູ່ຮ່ວມກັນ ຮີດຄອງບ້ານເຂົາ ພັດຕ້ອງ ຖ້າເປັນຜູ້ຊາຍລະຕ້ອງເອົາເມຍມາເຮືອນ ຖ້າເປັນຜູ້ຍິງລະຕ້ອງໄດ້ອອກເຮືອນໄປຢູ່ນຳບ້ານຜົວ. ບາດນີ້ຍ້ອນທີ່ວ່າຍ່າຫັ້ນມີລູກຊາຍຫຼາຍຄົນ ແລະ ເອົາລູກໃພ້ຫຼາຍຄົນມາຢູ່ຮ່ວມກັນພີ່ນ້ອງ. ລູກໃພ້ຜູ້ເພິ່ນບໍ່ແພ້ເຂົາຫັ້ນນະ ເຂົາຊິເວົ້າຫຍັງເພິ່ນກໍບໍ່ແພ້ ເຂົາຊິເວົ້າຫຍັງກໍບໍ່ແພ້ ເພິ່ນມີແຕ່ວ່າກະຊ່າງເຂົາ ກະຊ່າງເຂົາ ເພິ່ນບໍ່ແພ້ເຂົາ. ບັດພໍລູກໃພ້ຜູ້ເພິ່ນແພ້ ຄັນເຮັດນັ້ນເຮັດນີ້ ເວົ້າໄປເບິດທຸກຢ່າງ ຄັນວ່າເຂົາຍາກລູກເນາະ ລູກເຂົາສໍ້ ລູກເຂົາໄຂ້ ລູກເຂົາເຈັບ ຄັນວ່າໃຊ້ເຂົາບໍ່ລຸກ ໃຊ້ເຂົາບໍ່ໄປ ມີແຕ່ເວົ້າເຂົາຂີ້ຄ້ານ ເວົ້າ ຄັນແມ່ນເອົາ ມີລູກສາວໄປຫາ ພັດມີແຕ່ເວົ້າວ່າ ມັນບໍ່ເຮັດວຽກຈັ່ງຊັ້ນຈັ່ງຊີ້ ມັນຂີ້ຄ້ານ. ບັດລູກໃພ້ຜູ້ເພິ່ນບໍ່ແພ້ເຂົາ ໃຊ້ເຂົາບໍ່ໄດ້ ຄຳໜຶ່ງກໍບໍ່ກ້າເອີ່ຍ ຄຳໜຶ່ງກໍບໍ່ກ້າເວົ້າໃຫ້ເຂົາ. ແລະວ່າ ຄັນວ່າລູກໃພ້ຜູ້ເພິ່ນເຄີຍໃຊ້ໄດ້ ຄັນແມ່ນເອີ້ນບາດໜຶ່ງບໍ່ລຸກ ມີແຕ່ວ່າເອີ້ນຍາກ ກົ້ນໜັກ ຈັ່ງຊັ້ນຈັ່ງຊີ້. ຍ່າກະຊຸມເຈົ້າເອີຍ ຮັກລູກໃພ້ບໍ່ສ່ຳກັນ ຫຼືວ່າມັນມາຈາກຄອບຄົວບໍ່? ຄັນຄອບຄົວຜູ້ໃດ ລູກໃພ້ຜູ້ໃດມີ ມາຢູ່ຮ່ວມກັນ ແລ້ວກະແພງເຂົາ ບໍ່ກ້າເອີ່ຍ ບໍ່ກ້າແຕະ ບໍ່ກ້າຕ້ອງ. ບັດລູກໃພ້ຜູ້ທຸກແດ່ໄປຢູ່ຮ່ວມ ເປັນຂີ້ຕາຊັງຢູ່ພື້ນຕີນ ຫຼືວ່າເປັນຂີ້ເວົ້າ ເປັນຂີ້ປາກເນາະ ມີຫຍັງກະເວົ້າ ເວົ້າກະແທກແດກດັນໃສ່ແຕ່ຜູ້ມາຈາກຄອບຄົວທຸກ ບັດຜູ້ມາຈາກຄອບຄົວຜູ້ຮັ່ງມີ ຄຳໜຶ່ງບໍ່ກ້າເອີ່ຍໃສ່ເຂົາ.